ບັດນີ້ເຮົາເບິ່ງຂໍ້ທີ 16 ກ່ອນເນາະ. ບາດນີ້ຄຳຖາມເຂົາວ່າ ຄົນຜູ້ໜຶ່ງເບິ່ງກ້ອນຫີນຢູ່ພື້ນຊາມ ຕາມທິດຕັ້ງຊື່ລົງໄປໃນນ້ຳ, ລາວເຫັນມັນຢູ່ຫ່າງຈາກນ້ຳ 15 ຊັງ. ຖາມວ່າພື້ນຊາມຈະຢູ່ຫ່າງຈາກໜ້ານ້ຳເທົ່າໃດ? ບາດນີ້ເຮົາມາວິເຄາະຂໍ້ທີ 16. ເຂົາວ່າເບິ່ງເຫັນຊາມມັນຢູ່ຫ່າງຈາກໜ້ານ້ຳ, ເຮົາຕ້ອງມາແຕ້ມຮູບກ່ອນເນາະ. ອັນນີ້ແມ່ນໜ້ານ້ຳ. ອັນນີ້ແມ່ນພື້ນຊາມ. ບາດນີ້ລາວເບິ່ງມາຈັ່ງຊີ້, ລາວເບິ່ງຕາມທິດຕັ້ງຊື່. ອັນນີ້ບ່ອນລາວເບິ່ງ. ແລ້ວບາດນີ້ເຂົາວ່າລາວເຫັນພື້ນຊາມຫັ້ນຢູ່ນີ້, ສະແດງວ່າອັນນີ້ເປັນຈຸດ S ກໍໄດ້, ອັນນີ້ເປັນຈຸດ S ຂີດ. ລາວເຫັນແຕ່ໜ້ານ້ຳ, ອັນນີ້ແມ່ນໜ້ານ້ຳ, ໜ້ານ້ຳຫາຈຸດ S ນີ້ ຄ່າຂອງມັນເທົ່າກັບ 15 ຊັງ ເຂົາວ່າ. ບາດນີ້ເຂົາຖາມວ່າແຕ່ໜ້ານ້ຳຫາ S ນີ້ມີຄ່າເທົ່າໃດເນາະ. ຈາກນັ້ນເຮົາສັງເກດວ່າວັດຖຸແສງມາແຕ່ທາງໃດ, ລາວແນມເບິ່ງພື້ນຊາມ ສະແດງວ່າແສງອອກຈາກຊາມໄປຫາສາຍຕາລາວ, ສະນັ້ນແສງຈະມາທາງນີ້. ອັນນີ້ຈະເປັນ N1. ແສງອອກຈາກພາວະໃດ, ພາວະນັ້ນຈະເປັນພາວະທີໜຶ່ງ ແລ້ວຕໍ່ໄປເປັນພາວະທີສອງ. ໃນນີ້ເຮົາຮູ້ວ່າ S ຂີດເທົ່າ 15, N1 ມັນຢູ່ໃນນ້ຳ, ອັດຕາການຫັກແສງໃນນ້ຳເທົ່າກັບສີ່ສ່ວນສາມ. ຖາມຫາ S ຈະເທົ່າເທົ່າໃດ? ຈາກສູດການຊອກຫາ ຈາກສູດການຊອກຫາໄລຍະ ເຮົາມີ S ຂີດສ່ວນ S ເທົ່າກັບ N2 ສ່ວນ N1 ຫຼືວ່າໄລຍະຮູບສ່ວນໃຫ້ໄລຍະວັດຖຸເທົ່າກັບພາວະທີສອງສ່ວນໃຫ້ພາວະທີໜຶ່ງ. ບາດນີ້ເຮົາຖອນເອົາ S ຈະໄດ້ນີ້ S ຂີດຄູນ N1 ສ່ວນ N2. ໃນນີ້ເຮົາມີ N2 ເທົ່າໜຶ່ງ, ອັນນີ້ເປັນສູດ. ອັນນີ້ເຮົາມີ N2 ເທົ່າໜຶ່ງ, ສະແດງວ່າຈະເຫຼືອຢູ່ S ເທົ່າກັບ S ຂີດແມ່ນ 15 ຄູນໃຫ້ສີ່ສ່ວນສາມ, 15 ກັບສາມຕັດກັນເຫຼືອຫ້າ, ຫ້າສີ່ 20. ສະນັ້ນ ໄລຍະຂອງພື້ນຊາມຫ່າງຈາກໜ້ານ້ຳແມ່ນ 20 ຊັງ. ອັນນີ້ເປັນຄຳຕອບຂໍ້ທີ 16.